23 ຊີວິດຈາກໄປ ລະຫວ່າງສະຫຼອງປີໃໝ່ລາວຍ້ອນອຸບັດເຫດ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ຄືດັ່ງທີ່ພວກເຮົາໄດ້ລາຍງານຂ່າວມາຢ່າງຕໍ່ເນື່ອງ ກ່ຽວກັບການສະເຫຼີມສະຫຼອງວັນປີໃໝ່ລາວ ເປັນໄລຍະເວລາທີ່ທຸກຄົນໄດ້ພັກຜ່ອນກິນດື່ມ ແລະ ມີການເດີນທາງຫຼາຍ, ນັ້ນຈຶ່ງສົ່ງຜົນໃຫ້ເກີດອຸບັດເຫດຫຼາຍ ແລະ ປີນີ້ມີ 23 ຄົນໄດ້ຈາກໄປຢ່າງບໍ່ມີວັນກັບຄືນມາ ຍ້ອນອຸບັດເຫດລົດຕຳກັນ. ຕາມຂ່າວ ຂປລ ລາຍງານ, ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ທົ່ວປະເທດມີອຸບັດເຫດເກີດຂຶ້ນ 228 ລາຍ, ໃນນັ້ນມີຜູ້ໄດ້ຮັບບາດເຈັບ 362 ຄົນ ແລະ 23 ຊີວິດໄດ້ຈາກໄປຢ່າງບໍ່ມີວັນກັບຄືນມາ. ຖ້າທຽບໃສ່ໄລຍະດຽວກັນຂອງປີຜ່ານມາ, ເຫັນວ່າອຸບັດເຫດຫຼຸດລົງ 85 ລາຍ, ຄົນໄດ້ຮັບບາດເຈັບຫຼຸດລົງ 159 ຄົນ, ເສຍຊີວິດຫຼຸດລົງ 3 ຄົນ. ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ, ອຸບັດເຫດທີ່ເກີດຂຶ້ນ ແຂວງທີ່ເກີດຫຼາຍກວ່າໝູ່ແມ່ນນະຄອນຫຼວງວຽງຈັນ 32 ລາຍ, ເສຍຊີວິດ 6 ຄົນ, ແຂວງວຽງຈັນ 31 ລາຍ, ເສຍຊີວິດ 2 ຄົນ, ສະຫວັນນະເຂດ 31 ລາຍ, ບໍ່ມີຜູ້ເສຍຊີວິດ, ແຂວງຈຳປາສັກ 16 ລາຍ, ເສຍຊີວິດ 5 ຄົນ, ແຂວງຫຼວງພະບາງ 15 ລາຍ, ເສຍຊີວິດ 2 ຄົນ, ແຂວງອັດຕະປື 14 ລາຍ, ບໍ່ມີຜູ້ເສຍຊີວິດ, ແຂວງອຸດົມໄຊ 13 ລາຍ, ເສຍຊີວິດ 2 ຄົນ, ແຂວງບໍລິຄຳໄຊ 13 ລາຍ, ບໍ່ມີຜູ້ເສຍຊີວິດ, ແຂວງສາລະວັນ 13 ລາຍ, ເສຍຊີວິດ 1 ຄົນ, ແຂວງຫຼວງນ້ຳທາ 11 ລາຍ, ບໍ່ມີຜູ້ເສຍຊີວິດ, ແຂວງຄຳມ່ວນ 8 ລາຍ, ເສຍຊີວິດ 2 ຄົນ, ແຂວງຜົ້ງສາລີ 6 ລາຍ, ແຂວງເຊກອງ 5 ລາຍ, ບໍ່ມີຜູ້ເສຍຊີວິດ, ແຂວງໄຊຍະບູລີ 4 ລາຍ, ເສຍຊີວິດ 2 ຄົນ, ແຂວງບໍ່ແກ້ວ 4 ລາຍ, ແຂວງຫົວພັນ 4 ລາຍ, ແຂວງຊຽງຂວາງ 3 ລາຍ, ເສຍຊີວິດ 1 ຄົນ, ແຂວງໄຊສົມບູນ 1 ລາຍ. ສຳລັບສາເຫດທີ່ພາໃຫ້ເກີດອຸບັດເຫດ, ສ່ວນໃຫຍ່ແມ່ນເກີດຈາກດື່ມສິ່ງມຶນເມົາແລ້ວຂັບ, ຂັບໄວເກີນກຳນົດ, ແຊງບໍ່ຮັບປະກັນ, ປ່ຽນທິດທາງ ແລະ ອື່ນໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.